ຄູ່ມືແນະນຳວິທີການປະຖົມພະຍາບານສຸກເສີນ ໂດຍນຳໃຊ້ຊຸດເຮັດຄວາມເຢັນກັນຮ້ອນໂຄນຄໍເຣຍ. ກ່ອນຈະປະຖົມພະຍາບານສຸກເສີນ, ກໍລະນີມີຄົນເຈັບສຸກເສີນທີ່ເກີດຈາກອາກາດຮ້ອນ, ກ່ອນອື່ນຕ້ອງເຂົ້າໃຈວ່າຊີວິດກຳລັງຢູ່ໃນສະຖານະການທີ່ອັນຕະລາຍ. ກໍລະນີຄົນເຈັບໝົດສະຕິ ຕ້ອງໂທຫາກູ້ໄພ 119 ໂດຍດ່ວນເພື່ອຂໍຄວາມຊ່ວຍເຫຼືອ. ຂັ້ນຕອນທີ 1 ເຮັດໃຫ້ຮ່າງກາຍເຢັນລົງດ້ວຍຊຸດຄູລິ້ງ. ພາຄົນເຈັບໄປພັກຜ່ອນຢູ່ໃນບ່ອນຮົ່ມ, ແກ້ເຄື່ອງນຸ່ງອອກເພື່ອລະບາຍຄວາມຮ້ອນໃນຮ່າງກາຍ. ເອົາຊຸດເຮັດຄວາມເຢັນແປະໃສ່ບໍລິເວນດ້ານລຸ່ມລຳຄໍລົງຫາບໍລິເວນຂາ. ຂັ້ນຕອນທີ 2 ເຮັດໃຫ້ຮ່າງກາຍເຢັນລົງດ້ວຍຜ້າເຢັນ. ໃຊ້ຜ້າເຢັນເຊັດຖູແຂນ, ຂາ ແລະ ລຳຄໍ. ຂັ້ນຕອນທີ 3 ແຜ່ນປະຄົບເຢັນ. ໃຊ້ແຜ່ນປະຄົບເຢັນແປະໃສ່ຫົວ ແລະ ບໍລິເວນລຸ່ມບ່າໄຫຼ່ ເພື່ອຫຼຸດຜ່ອນຄວາມຮ້ອນໃນຮ່າງກາຍລົງທັນທີ. ຂັ້ນຕອນທີ 4 ສະເປເຢັນ. ສີດສະເປເຢັນໃສ່ຕົນຕົວທົ່ວຮ່າງກາຍ ເພື່ອໃຫ້ອຸນຫະພູມໃນຮ່າງກາຍເຢັນລົງ, ຍົກເວັ້ນການສີດໃສ່ບໍລິເວນໃບໜ້າ. ຂັ້ນຕອນທີ 5 ວິທີປ້ອງກັນແສງແດດ. ນຳໃຊ້ຜ້າກັ້ງກັນແດດສຸກເສີນເພື່ອກັນແສງແດດ ແລະ ກັ້ງບັງຄົນເຈັບຈາກຄວາມຮ້ອນຂອງແສງແດດ. ຂັ້ນຕອນທີ 6 ບໍລິໂພກທາດບຳລຸງ, ດື່ມນ້ຳເກືອແຮ່. ເມື່ອຄົນເຈັບຟື້ນແລ້ວ, ແນະນຳໃຫ້ດື່ມເຄື່ອງດື່ມຄາຍຮ້ອນ ແລະ ເຄື່ອງດື່ມທີ່ມີທາດໂຊດຽມນ້ຳຕານເກືອແຮ່. ການດື່ມນ້ຳ ແລະ ນ້ຳຕານເກືອແຮ່ສາມາດຊ່ວຍໃຫ້ຄົນເຈັບຟື້ນຕົວໄດ້ໄວ. ຄູ່ມືແນະນຳວິທີການນຳໃຊ້ຊຸດເຮັດຄວາມເຢັນກັນຮ້ອນໂຄນຄໍເຣຍ ເພື່ອປະຖົມພະຍາບານສຸກເສີນ.